ນບໍ່ໄດ້ນີ້ ເຂົາເຮັດອັນນີ້ກໍເຂົາຢາກໃຫ້ມັນແໜ້ນອັນນັ້ນນີ້ ເຂົາຢາກໃຫ້ມັນແຂງ ຄັນໄປໃສ່ແບບອ່ອນແບບນີ້ກໍຄືເກົ່າ ຄັນບໍ່ໄດ້ໃສ່. ສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນ. ສະບາຍດີເດີ ສະບາຍດີເດີ. ຊື້ປາລ້າຊ່ອຍແດ່ ຊື້ປາແດກຊ່ອຍແດ່. 20 ບາດ. ເອົາມາແຕ່ດົນເດີ ແປດມື້ແລ້ວບໍ່ຂາດ. ປາລ້າແຊບຫຼາຍ ຂອງເຈ້ຕິມ ມາຈາກຝັ່ງໄທ ບົນຊື້. ມີແຕ່ອັນນີ້ເຮົາໃຫ້ອ້າຍເດີ ສາມຄົນແລ້ວແບ່ງກັນເດີ. ໂດຍ. ປາແດກອັນເຈ້ໃຈດີເພິ່ນເອົາມາຝາກແຕ່ຝັ່ງໄທ ເພິ່ນເປັນເຈົ້າຂອງໂຮງງານເອງ ເພິ່ນເອົາມາຝາກນຳບ່າວຕຽງ ແລ້ວບ່າວຕຽງສົ່ງຕໍ່ມາ ປັນກັນເດີ ສາມຄົນເດີເຈົ້າເດີ. ໂດຍ ເພິ່ນເອົາມາໃຫ້ຢູ່ມຸກດາຫານ ພີ່ນ້ອງເອີຍເນາະ. ປາແດກແຊບຫຼາຍວ່າຊັ້ນ ຢູ່ ເງິນມັນເຫຼືອຈາກຊື້ເຄື່ອງຂອງມື້ນັ້ນເດີ ມັນເຫຼືອບໍ່ຫຼາຍ ເຫຼືອຢູ່ແສນໜຶ່ງ ເຈົ້າວ່າ ເຈົ້າໄວ້ຕິດໂຕ ເຈົ້າຢາກຊື້ຫຍັງກໍຊື້ເດີ. ໂດຍ. ເງິນຂອງແມ່ໃຈດີເພິ່ນ ມັນເຫຼືອຢູ່ປະມານແສນນີ້ແຫຼະ ບໍ່ໄດ້ໄລ່ເບິ່ງ ກໍມາມອບໃຫ້ນ້ອງເພິ່ນຊະ ພໍໄດ້ຊື້ຢູ່ຊື້ກິນ. ມີແຕ່ມື້ນີ້ຂ້ອຍຊິກັບບ້ານກ່ອນເດີ ຊິໃຫ້ຕໍ່ນີ້ເດີ ເພິ່ນຝາກມາ 1000 ບາດເດີ. ໂດຍ. ໄປຝາກໃຫ້ ເພິ່ນ ລາວຊື່ຫຍັງເກາະ? ຊື່ສີ. ຊື່ສີ ຊ່າງສີ. ຊ່າງສີ. ເພາະວ່າທາງອັນເອື້ອຍເພິ່ນເຫັນແລ້ວກໍເພິ່ນສົງສານວ່າຊັ້ນ ເພິ່ນລິຕົນຫັ້ນນະ ເຫັນລາວ ເຫັນລາວລຸຍວຽກລຸຍງານເຕັມທີ່ວ່າຊັ້ນ ເພິ່ນເຫັນແລ້ວກໍມາ. ມາພີ່ນ້ອງ ແຈກ ແຈກເດີ ແຈກ ແຈກປາແດກ ແຈກປາແດກ ປາແດກ ປາແດກ ຕະໂລະ ຕະໂລະ ປາແດກ. ບໍ່ໄດ້ໃດ. ບໍ່ໄດ້ກໍແລ້ວໄປ ອ້າຍ ແຈກ. ປາຢູ່ປາແດກ. ຮະ ເຈົ້າ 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 ດຽວພາເດີ ເບກກ້ອງກ່ອນ ເບກກ້ອງກ່ອນ. ສະບາຍດີໄດ້ເດີ. ສະບາຍດີ. ເຮືອນອ້າຍຢູ່ນີ້ບໍ່? ບໍ່ ມາຢູ່ພຸ້ນ. ເຈົ້າມາຊ່ອຍ ມາຊ່ອຍສາວຊິມ. ບໍ່ເປັນຫຍັງ ແນວໃດກໍໄດ້ດອກ. ເຮົາເອົາປາແດກມາຝາກເດີ ປາແດກ ກິນປາແດກຢູ່ຫຼືວ່າ? ກິນ. ເອົາໃຫ້ປາແດກເອື້ອຍຊິມ ພີ່ນ້ອງ ປາແດກເອື້ອຍຊິມ ເພິ່ນມາແຕ່ຝັ່ງໄທ ຈາກຈັງຫວັດອຸບົນເດີ ປາແດກແຊບໆ ໄວ້ໃສ່ແກງໜໍ່ໄມ້ໜໍ່ມັນ ໄວ້ປັນກັນ. ຫາມ ອັນເຮືອນຕ່າງບໍ່ ດ້ວຍລູກເຈົ້າບໍ່ ດ້ວຍໃຜອັນນີ້? ຮະ? ຫຼານ. ອັນນີ້ຕ່າງຫາກບໍ່? ລູກອ້າຍນ້ອຍ. ອໍ ລູກອ້າຍນ້ອຍບໍ່ຜູ້ນີ້ນະ? ໂອ້ ຫາມເອົາ ອ້າຍໃຫ້ເຈົ້າ. ດ້ວຍໃຈດ້ວຍວາຍເດ້. ໂອ້ ເກັ່ງເດ້ນີ້. ສະບາຍດີດູ ສະບາຍດີພີ່ນ້ອງດູ. ສະບາຍດີ. ອັນນີ້ອ້າຍໃຫ້ ເອົາເມືອ ເອົາເມືອກິນກັບໝາກມ່ວງເດີ ຄົນລະຫ້າຂວດ. ເອົາ ລຸຍອີ່ຫຼີເພິ່ນນີ້. ສາວຊິມ ສາວຊິມເອົາໃຫ້ລາວແລ້ວມື້ນະ ສາວຊິມນະແບ່ງໃຫ້ລາວແລ້ວພີ່ນ້ອງ ແບ່ງປັນກັນ. ຫຼໍ່ປະລໍຢູ່ ໄປ ມາພີ້ເຮົາບັດນີ້. ປີ້ງປາແດກ. ໄປເດີ ໄປ ໄປເດີ. ແລ່ນເບີນີ້ຊິເດີ ເບີນີ້ຊິເດີ. ແມ່ນຫຍັງຄືເວລີຊິເດີ? ມາໃຫ້ທາງອ້າຍຊ່າງອ້າຍຫຍັງລາວກ່ອນ. ບໍ່ເຈັບ ຊື້ປາແດກຊ່ອຍນີ້ ຊື້ຊ່ອຍນີ້. ເບິ່ງເງິນກ່ອນ ເທົ່າໃດ? ປະມານ 20 ບາດ. 20 ບາດ. 20 ບາດ ເງິນກີບຈັກພັນ? ຂວດໜຶ່ງ. 10 ບາດກະ 20 ພັນແລ້ວ. 20 ພັນ. 10 ບາດ 20 ພັນບໍ່? ບໍ່ ບໍ່ແມ່ນ ເວົ້າໄປ. 6 ພັນ ຂາຍແພງເດ້ ໃຫ້ບ່າວເຈັບ ບ່າວນົງ ເບິດເທົ່ານີ້. ແມ່ນລະ 10 ບາດ. ເບິດຕົ້ນເບິດໂຕເດ້ ປະຊື້ນ້ຳມັນລົດນີ້ນະ. ເບິດເທົ່ານີ້ບໍ່? ເບິດເລີຍ ໃຊ້ເລີຍ ເງິນເຮົາໃຊ້ເດ້ ປະມານເງິນ ບໍ່ແມ່ນເງິນເກັບບໍ່? ແມ່ນ. ຕາເຈົ້າຄືເປັນແນວນີ້? ຂ້ອຍບໍ່ໄດ້ຊ່າງເບິ່ງ ແມ່ນບໍ່? ເປັນໃດ? ເຈົ້າໄປໂລກຕາມາບໍ່? ບໍ່ນະ. ໃສ່ເລນຕາບໍ່? ແມ່ນ. ໃສ່ເລນບໍ່? ໃສ່ກັນມັນ ກັນຫຍັງ? ໃສ່ຊື່ນີ້ແຫຼະ 30 ພັນ 35. ໂອ້ ເຮົາກໍຈົນເບິ່ງ ທຳອິດຄືບໍ່ເຫັນອັນນັ້ນ. ໃສ່ຕະຫຼອດເດ້ ໃສ່ແຕ່ດົນລະ. ບໍ່ໄດ້ຊ່າງໂທ້ງຕາລາວ ເຫັນຢູ່ແປກໆຢູ່ ແຕ່ວ່າບໍ່ໄດ້ຄ່ອຍ ບໍ່ໄດ້ຄ່ອຍຊ່າງຖ້ວງຫັ້ນນະ. ຂ້ອຍຊິເອົາປາແດກມາຝາກ ເມືອຝາກແມ່ຕູ້ນີ້ເດີ. ປາແດກເອື້ອຍຊິມເພິ່ນ. ພີ່ນ້ອງ ຊິເອົາເມືອໃຫ້ເຈົ້າ ເມືອໃຫ້ແມ່ຕູ້ກິນ ແບ່ງປັນກັນ ຊິໃຫ້ບ່າວຕູນແດ່ ຊິໄປປັນອ້າຍຊ່າງລາວແດ່. ເດ້ ມາ ໃຫ້ລາວຢູ່ພຸ້ນ. ໄດ້ໆ ຂອບໃຈ ຂອບໃຈ ມາ ໃຫ້ເລີຍເດ້. ຮະ? ໃຫ້ເລີຍເດ້. ເຜົາອະ ຊິເອົາລະ. ອ້າຍລາວຊິເຮັດໄດ້ ໄປຊື້ນັອດ. ບໍ່ ອັນນ່າ ຢາກ ອັນນັ້ນນີ້ ໃຫ້ເບິ່ງມັນ ອັນຂອງເຂົາຫັ້ນມັນ ໄມ້ອັນນີ້ນະ ໄມ້ເຊລາເຮົາມັນບາງ ຄັນວ່າເຮົາໃສ່ປານລົມມັນແຕກ ມັນບໍ່ແມ່ນຂອງປານລົມນະ ຄັນຂອງປານລົມຫັ້ນມັນໜາ ແຂງ ມັນໂຕແຂງກວ່ານີ້ບໍ່? ໜາ ແມ່ນ. ໂຕນີ້ນີ້ ຄັນ ໜາມັນ ຄັນໂຕໃສ່ອັນນັ້ນ ເວລາເຮົາຍໍໂຕນີ້ນີ້ ມັນຢາກຕີງນະ ຕີງມັນແຕກ ໄມ້ໂຕໜຶ່ງນີ້ບໍ່ຕີງເລີຍ. ແມ່ນ ແບບ ຂອງເຂົານີ້ ຂອງຢູ່ໃນແບບນີ້ ຂ້ອຍເບິ່ງຄືຊິແມ່ນໄມ້ແປ້ນເດ້. ນີ້ເບິ່ງນຳເຮົາກໍໄດ້ນີ້. ໂດຍ ໄມ້ແປ້ນ ແລ້ວເຂົາກໍທາສີລົງ ເປັນຈັ່ງຊັ້ນ. ໄມ້ອັນນັ້ນກໍໄດ້ ເຮົາຊື້ໄມ້ໂຕນີ້ກໍມີຄືກັນ ຄືບ້ານບໍ່ເຈັບຫັ້ນເດ້ ເຂົາຕອກໃສ່ຝາຫຍັງອັນນັ້ນ ເດ້ ນີ້ກໍໂຕນີ້ກໍນີ້ ເອົາເບິ່ງ ທາສີບໍ່? ແມ່ນ. ບໍ່ຢາກຈື່ປານໃດເດ້ ບາລີກໍໄດ້. ບໍ່ທາສີກໍແມ່ນໄມ້ປັນລົມມັນໜາໝົດ ໂຕໜາໆແນ່ບໍ່? ແມ່ນ ອັນເດີເພື່ອນຈານສັກ ເອົາໄມ້ແປ້ນໃສ່ກໍໄດ້ເຮີ້ຍ ເປັນຫຍັງ? ບໍ່ຊອບໃສ່ ເອົາໄມ້ແປ້ນໃສ່ ເຮົາຕ້ອງຊື້ນັອດມາໃສ່. ເຮົາເຮັດສອງຊັ້ນເດ້. ແມ່ນ ຄັນອັນນັ້ນກໍໄດ້ ທັບກັນ ຕົວຢ່າງວ່ານີ້ແປ້ນ ເຮົາກໍທັບບ່ອນນີ້ອີກຕົວໜ້ອຍ. ເຂົ້າໃຈ. ເຮົາກໍເຮັດສີ່ຕ່າງບັດນີ້. ແຕ່ວ່າຊື້ໄມ້ແປ້ນ ໃຊ້ໄມ້ແປ້ນມັນກໍຕ້ອງທາສີອີກ ຫຼືວ່າບໍ່ທາກໍໄດ້. ບໍ່ ນີ້ກໍມີແຕ່ຕ້ອງການແຕ່ນັອດນະຢ່າງດຽວດຽວນີ້ ຕອນນີ້ຫັ້ນບໍ່? ແມ່ນ. ຈະເອົາເງິນໃຫ້ ແລ້ວກໍອ້າຍໄປຊື້ ຊື້ນັອດແລ້ວກໍ ຈະເອົາເງິນໃຫ້ລາວບໍ່? ລາວບໍ່ມີລົດ ຈັບໃສ່ແປ້ນເລີຍ. ຢືມລົດໃຜໄດ້ຊະຕອນນີ້? ຢູ່ບ້ານ. ໃຜມີລົດ? ອ້າຍບໍ່ມີລົດບໍ່? ລາວບໍ່ໄດ້ຖືມາ. ບໍ່ໄດ້ຂີ່ມາ. ເອົາລົດໄຖມາ ລົດ ບໍ່ ລົດຈັກບໍ່ມີ ບໍ່ຢືມນຳໃຜບໍ່ໄດ້ເລີຍບໍ່ນຳນີ້? ມັນຈັ່ງໄວແດ່ຫັ້ນນະ ຈືດໄປບາດດຽວ. ໃຫ້ນ້ອງເດັ່ນຢືມນຳໃຜບໍ່ໄດ້ບໍ່? ນ້ອງເດັ່ນ ໄປຢືມ ບໍ່ມີໃຜມີເລີຍບໍ່ຊັ້ນນຳນີ້? ລາມ ໄປຢືມລົດເຂົາໄປ. ບໍ່ມີນັອດ ນັອດບໍ່ພໍບໍ່? ບໍ່ ບໍ່ໄດ້ຊື້ມາ. ໂອ້ ລາວຊິມຸງເລີຍບໍ່? ບໍ່ ລາວຊິຕີພັດລົມກ່ອນ. ເອົາມາຄຸຍກັນຢູ່ພີ້ມາ ກໍໄດ້ລະ ໄປ. ກຳລັງຊິຍົກເອົາ ກຳລັງຊິຮັບປາແດກບໍ່? ກຳລັງຊິນົມຮັບປາແດກອະ. ໂອ້ ຄວາມໝາຍລາວວ່າຈັບໃສ່ກັບໄມ້ແປ້ນເລີຍບໍ່? ໂອ້ ກໍໄດ້ຢູ່. ເຄື່ອງຊື້ອ້າຍ ດີກວ່າຊື້ສີມາໃສ່ນະ ແຜ່ນໜຶ່ງ ມັນມີນະ ໂຕໜາ ໂຕນີ້ມັນ ມາເລື່ອຍໄປ. ຄັນວ່າຈັ່ງຊີ້ນີ້ໂອເຄ ຄັນວ່າເຮົາຊິຍໍເປັນແຜ່ນນີ້ມັນບາງ ເອົາມາຕອກ. ຄືວ່າໃສ່ຢູ່ນະ. ເອົາອັນນີ້ນີ້ ກາວສີ ແລ້ວກໍເຮັດສອງຊັ້ນເອົາ ມັນຈຶ່ງງາມ. ຄັນວ່າບໍ່ຢາກໃຫ້ມັນເປືອງແປ້ນລົມກະຊື້ສີມາ ຊື້ສີຖັງນ້ອຍຖັງໜຶ່ງພໍ. ຕົວນີ້ກໍແອ້ມເລີຍ ອັນນີ້ກໍໄວ້ແອ້ມ ເປັນອັນນັ້ນກໍໄດ້. ເອົາສີກໍໄດ້ ເຮັດແບບສອງຊັ້ນ. ສັງສີຕົວຄຸບຫັ້ນ ບໍ່ໄດ້ທາ ຂອງມັນມີໂຕສັງສີກຸບເທິງໆ ແລ້ວມັນກຸບເທິງໄມ້ແປ້ນ ບໍ່ໄດ້ທາ. ນີ້ຕົວນັ້ນ ສັງກະສີຕົວກວບຫັ້ນບໍ່? ພໍດີ. ແຕ່ວ່າຖາມວ່າໃສ່ໄດ້ບໍ່? ໄດ້ ອັນນີ້ກໍໄດ້ ແຕ່ວ່າມັນ ໄດ້ ມັນພອຍແມ່ນຄວາມລາວຫັ້ນນະ ບໍ່ຕິ ເພາະວ່າອັນໂຮງຈອດລົດນຳເຮືອນເຮົາກໍຫັກ ເອົານີ້ແຫຼະ ເພິ່ນເອົານີ້ແອບໃສ່ ຫັກ ຫັກ ຫັກໄດ໋. ມັນພອຍອັນນີ້ ບາງທີຫຼົ່ນມາໃສ່ຫົວເດັກນົງເດັກນ້ອຍມັນກໍໄດ້. ຖາມວ່າໄດ້ບໍ່? ໄດ້ຢູ່ອັນນີ້ກະ ນີ້ຜູ້ດຽວນີ້ແບກລົດຫັກໂລດເດ້. ແມ່ນ ຫັກ. ມັນບໍ່ໄດ້ນີ້ ເຂົາເຮັດອັນນີ້ກໍເຂົາຢາກໃຫ້ມັນແໜ້ນອັນນັ້ນນີ້ ເຂົາຢາກໃຫ້ມັນແຂງ ຄັນໄປໃສ່ແບບອ່ອນແບບນີ້ກໍຄືເກົ່າ ສຳລັບບໍ່ໄດ້ໃສ່. ຈະບ່າວນົງ ຈະບືນຈະຊື້ສີມາໃຫ້ເພິ່ນເທົ່ານັ້ນແຫຼະ. ໂອເຄ. ບືນຊື້ສີມາ ຊື້ສີມາກະປຸກໜຶ່ງຫັ້ນ ພໍຢູ່ດອກ ໃສ່ຈັກແຜ່ນ. ແຕ່ວ່າໄມ້ແປ້ນນີ້ຢູ່ນີ້ມີບໍ່? ໄມ້ແປ້ນບໍ່? ໂດຍ. ບໍ່ມີເດີໄມ້ແປ້ນ. ເອົາຕົວນີ້ໂລດເປັນຫຍັງ? ຕ້ອງໄດ້ສັ່ງມາເນາະ. ແລ້ວກໍສັ່ງມາເພີ່ມ. ໂດຍ ໂດຍ. ບໍ່ ມັນກໍບໍ່ພໍຢູ່ແລ້ວໄມ້ແປ້ນ. ບໍ່ ເພິ່ນຢ້ານມັນບໍ່ພໍແປ້ນປູຫັ້ນບໍ່? ແມ່ນ ໄມ້ແປ້ນປູ ມີແຕ່ເອົາໄມ້ແປ້ນຕົວນີ້ເລີຍອ້າຍເດີ ບັດນັ້ນນ້ອງ ເພາະຢ້ານເສຍເວລາອ້າຍນະ. ເຈົ້າ ເຈົ້າ. ນ້ອງຊິສັ່ງໃໝ່ເລີຍ ໄມ້ແປ້ນປູ. ເຈົ້າ ເຈົ້າ ເຈົ້າ. ກັບໄມ້ຕົງເດ້ ໄມ້ຕົງກໍຍັງ ໄມ້ຕົງຍັງສີ່ໂຕ. ຍັງສີ່ໂຕ. ເຈົ້າ. ໂຕນີ້ກໍຊິສົ່ງ. ເອົາໄມ້ຕົງນີ້ ເຮົາເລື່ອຍຢູ່ນີ້ກໍໄດ້ ໄມ້ຕົງ. ໄມ້ຕົງເລື່ອຍຢູ່ນີ້ ໄມ້ແປ້ນນີ້ເລື່ອຍໄດ້ບໍ່ຢູ່ນີ້? ໄມ້ແປ້ນນີ້ມັນບໍ່ມີໄມ້ຍາວ. ໄມ້ແປ້ນ ເພິ່ນບໍ່ສົ່ງກະຕອກໆໄປເອົາ ແກະເອົາ. ໂດຍ. ຢືມໄປ ແມ່ນ. ບໍ່ມີດອກຢູ່ເຮືອນ. ບໍ່ມີຢູ່ເຮືອນກໍເອົາແຖວບ້ານນີ້ກໍໄດ້ນະ ໃຫ້ນ້ອງເດັ່ນ ນ້ອງເດັ່ນ ນ້ອງເດີມນີ້. ໂອ້ ໄກໄດ໋ ທ່າແຕງ ກວ່າເອົາຢູ່ຫັ້ນມາເລີຍ. ແຖວນີ້ບໍ່ມີບໍ່? ບໍ່ມີ. ເອົາຕອກໆ ເຈົ້າຂັບມາເລີຍບໍ່? ໄປແລ້ວກໍຂັບເມືອ. ໂດຍ. ກໍຂ້ອຍຊິລອງຖາມອັນຄົນຢູ່ບ້ານກ່ອນ ຄັນວ່າມັນມີແລ້ວຂ້ອຍຊິແຈ້ງໃຫ້ເຈົ້າ ຂ້ອຍຊິໂທ. ໂດຍ ລອງຖາມເບິ່ງແຖວບ້ານອ້າຍນະ. ມັນກໍຈັ່ງງ່າຍ. ໂດຍ ຖ້າວ່າມີ ຖ້າບໍ່ກໍຈະເປັນແລ້ວເນາະ ກໍຕ້ອງເອົາມານະ ແຕ່ພຸ້ນ. ແມ່ນ. ສີ່ຫ້າແຜ່ນກໍຕ້ອງເປັນເອົາມາເດ້ ບໍ່ມີເດ້ແຖວນີ້ເນາະ. ແມ່ນ ແມ່ນ. ເອົາລົດຕອກມາພີ່ນ້ອງເອີຍ. ສະບາຍດີເດີ ສະບາຍດີເບິດສູ່ຄູ່ສູ່ຄົນ. ສະບາຍດີເດີ ສະບາຍດີເດີ. ຊື້ປາຫຼ້າຊ່ອຍແດ່ ຊື້ປາແດກຊ່ອຍແດ່. 20 ບາດ. ເອົາມາແຕ່ດົນເລີຍ ແປດມື້ແລ້ວບໍ່ຂາດ. ປາຫຼ້າແຊບຫຼາຍ ຂອງເຈ້ຕິມ ມາຈາກຝັ່ງໄທ ບົນ ຊື້ແດ່ເດີເນາະ. ຊິມແກະແລ້ວບໍ່ ອັນສາວເດີມ? ແກະ ເຈົ້າແກະແລ້ວບໍ່? ແກະແລ້ວ ເບິດ. ມີບໍ່ໝາກມ່ວງ? ເບິດກະປຸກ. ລອງເບິ່ງ ລອງເບິ່ງ. ເບິດກະປຸກເລີຍ. ໂດຍ. ລອງເບິ່ງ. ມີບໍ່ໝາກມ່ວງບໍ່? ກ້ອຍແຈ່ວເບິ່ງ. ລອງຕຳແຈ່ວເບິ່ງຊິກິນ. ໂອ້ຍ ລາວຕຳກິນບໍ່ແຮງເລີຍ. ກິນແຊບເດ້ນີ້ ຕຳແຊບເດ້ນ້ອງເດີມ. ບໍ່ມີໝາກມ່ວງ. ປາແດກພີ່ນ້ອງ ຊິເອົາມາໃຫ້ທາງຊ່າງເພິ່ນເນາະ. ມີແຕ່ອັນນີ້ເຮົາໃຫ້ອ້າຍເດີ ສາມຄົນແລ້ວແບ່ງກັນເດີ. ໂດຍ. ປາແດກອັນເຈ້ໃຈດີເພິ່ນເອົາມາຝາກແຕ່ຝັ່ງໄທ ເພິ່ນເປັນເຈົ້າຂອງໂຮງງານເອງ ເພິ່ນເອົາມາຝາກນຳບ່າວຕຽງ ແລ້ວບ່າວຕຽງສົ່ງຕໍ່ມາ ປັນກັນເດີ ສາມຄົນເດີເຈົ້າເດີ. ໂດຍ ໂດຍ. ເອົາເມືອໃສ່ແກງໜໍ່ໄມ້ ໃສ່ຕຳໝາກຫຸ່ງໝາກຮອຍແຊບ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບໃຈເຈ້ເພິ່ນເດີ. ໂດຍ ເຈ້ຕິມ ເພິ່ນຊື່ເຈ້ຕິມຕາມຮູບນີ້ແຫຼະ. ໂດຍ ໂດຍ. ເຈ້ຕິມເພິ່ນເອົາມາໃຫ້ຢູ່ມຸກດາຫານ ພີ່ນ້ອງເອີຍເນາະ. ປາແດກແຊບຫຼາຍວ່າຊັ້ນ ຢູ່ອຸບົນ. ໂດຍ ເພິ່ນເປັນເຈົ້າຂອງໂຮງງານມາເອງເລີຍມື້ນະ ເພິ່ນຢາກທຳບຸນນຳແດ່ ຕ່າງໂປຣໂມດສິນຄ້າເພິ່ນນຳແດ່ວ່າຊັ້ນເນາະ. ເພິ່ນຂາຍແພັກໜຶ່ງນີ້ກໍແພັກລະ 200 ບາດ ແພັກໜຶ່ງນະ. ແຕ່ວ່າເພິ່ນເອົາມາແຈກຟຣີໆວ່າຊັ້ນ ພີ່ນ້ອງເອີຍເນາະ. ມີແຕ່ອັນນີ້ນະ ອ້າຍແບ່ງກັນ ອັນນີ້ອ້າຍໃຫ້ເຈົ້າຕື່ມເອົາໄວ້ອີກເດີ. ໂດຍ ຂອບໃຈ. ເອົາໄວ້ກິນ. ໂດຍ ໂອເຄ ພີ່ນ້ອງເອີຍ ໄປ ມີແຕ່ແນວນັ້ນແຫຼະ ເຮົາມື້ນີ້ເຮົາກະ ຊ່າງເຮົາຮອດໃສແລ້ວ? ມື້ບໍ່ໄດ້ມຸງແທ້ມື້ນີ້ກະເນາະ. ບໍ່ໄດ້ມຸງ ມີແຕ່ຕັດໄວ້ ຕັດຕົວນີ້ມີແຕ່ວ່າອ້າຍໃສ່ຕົວນີ້ເລີຍໄດ້ເນາະ ທານວ່າໄກຕິ ຫຼືວ່າທາກ່ອນ? ທາກ່ອນ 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 ທາກ່ອນແລ້ວຈຶ່ງໃສ່. ຕົວນີ້ມັນບໍ່ແງວເນາະ. ຍໍກ່ອນນີ້ມັນຊິຍາກເນາະ. ທາກ່ອນຫັ້ນແຫຼະຈັ່ງຄັກ. ແມ່ນ. ທາຢູ່ລຸ່ມພີ້. ບໍ່ ຢ້ານບໍ່ທັນນະ ມື້ອື່ນຕອນເຊົ້າໃຫ້ອ້າຍຊື້ກ່ອນໄດ້ບໍ່? ສີ ຢູ່ນີ້ມີບໍ່? ຊື້ກໍໄດ້ ຢູ່ກຳປອກມີ. ມີ ມີ ມີ. ສີ ແຕ່ວ່າມັກສີໃດ? ແມ່ນ ສີໃດມັກ ປານລົມ. ສີແດງບໍ່ ຫຼືວ່າສີ ນ້ອງເດີມເດ້? ສີບໍ່ ມັນຢູ່ປານລົມ. ໃຫ້ມັນຕ່າງກັນບໍ່? ຫຼືວ່າໃຫ້ມັນເຂົ້າກັບອັນນີ້ເລີຍ? ເອົາຢູ່ໃນໂທລະສັບຫັ້ນ ແບບຮູບຕົວນັ້ນເລີຍ. ແລ້ວແຕ່ອ້າຍ. ບໍ່ ແລ້ວແຕ່ດອກ ແລ້ວແຕ່ເຮົາມັກ. ສີສົ້ມກໍໄດ້ ງາມຢູ່. ມັກສີສົ້ມບໍ່? ແລ້ວແຕ່ ແລ້ວແຕ່ນ້ອງເດີມເລີຍ ນ້ອງເດີມວ່າຈັ່ງໃດກໍໄດ້ ແຕ່ວ່າບ່າວນົງ ໄປຫາຢືມລົດເຂົາໄປ. ປຸກບ້ານຕາມໃຈຜູ້ຢູ່ ປຸກອູ່ຕາມໃຈຜູ້ນອນ. ເອົາ ເຈົ້າເບິ່ງ ຂ້ອຍຊິໃຫ້ເບິ່ງ ນີ້ ສີນີ້ ຮິມມັນນີ້ ຕົວເທິງນີ້ ງາມບໍ່ສີນີ້? ຫຼືວ່າສີນີ້ ອັນນີ້ອັນດຽວກັນເນາະ ຫຼືວ່າສີນີ້? ສີໂຕນີ້. ຕົວນີ້ບໍ່? ໂດຍ. ມັກສີຂຽວ. ໂອ້ ງາມເນາະ. ສີຟ້າ. ສີທະເລບໍ່? ສີຫຍັງນີ້? ສີຟ້າ. ສີຟ້າເດ້. ສີຟ້າບໍ່? ສີເທົາອ່ອນ. ປະຕູບໍ່ແມ່ນສີເທົາອ່ອນ. ຕາລາຍແລ້ວປະຕູ. ສີຟ້າ ສີຟ້າ. ສີຟ້າເນາະ. ຟ້າພຸ້ນຂຽວຢູ່. ສີຟ້າ ສີຟ້າ. ແມ່ນ. ສີຟ້າ ມັນກໍສະຫຼັບກັນກັບອັນນີ້ ຕັດກັນເປັນສີສັນ. ຫຼືວ່າໃຫ້ນ້ອງຊື້ມາເລີຍກໍໄດ້ເນາະ ແຕ່ຢາກພ້າວຕິ. ພ້າວຫັ້ນແຫຼະ ຢາກໃສ່ເລີຍ. ແລ້ວກໍວ່າໃຫ້ຊື້ເລີຍເນາະ ໃຫ້ 200,000 ກ່ອນ. ຕົວໃດໄດ້ຕຸກໜຶ່ງ? ບໍ່ໝັ້ນໃຈເດີຢູ່ພີ້ ມັນປຸກສ່ຳໃດ ປຸກນ້ອຍປຸກໃຫຍ່ສ່ຳໃດບາດນີ້. ໃຫຍ່ອີງຕາມ ຫຼືວ່າໃຫ້ລາວເອົາເງິນລາວອອກກ່ອນ ມາແລ້ວເຈົ້າເອົາເງິນໃຫ້ໄດ້ບໍ່ນັ້ນນະ? ເຮົາຊິໄປຖາມວ່າ ເທົ່ານັ້ນເທົ່ານັ້ນ ເຮົາຖາມ ເຮົາຊິຖ່າຍຄລິບແລ້ວກໍສົ່ງໃຫ້ບ່າວນຸ່ງ. ໂດຍ. ຢ້ານວ່າມັນແພງມັນຫຍັງຫັ້ນນະ. ບໍ່ ຊື້ມາໂລດ ຊື້ມາໂລດ ແພງບໍ່ແພງກະ ເງິນເຈົ້າຊື້ເລີຍ ບາດນັ້ນແລ້ວກະດຽວນ້ອງມາໃຫ້ ໃຫ້ເລີຍ. ເຈົ້າ ເຈົ້າ ເຈົ້າ. ບໍ່ ມີຕິ? ມີຢູ່. ບໍ່ຍາກດອກ. ເຈົ້າມີບໍ່? ຂ້ອຍບໍ່ມີ. ບໍ່ມີກໍໄປຊື້ຫຍັງ ເງິນຢູ່ 80,000 ນີ້ບໍ່ພໍ. ມີແຕ່ນັອດນີ້ແຫຼະ ນັອດ. ພໍ 80,000 ບໍ່ພໍໄດ໋. ບໍ່ພໍ ບໍ່ພໍ. 80,000 ບໍ່ພໍໄດ໋ ຄັນວ່າແພງ ສີໄດ໋. ບໍ່ພໍ. ມັນບໍ່ຄືສີແບບຖັງໃຫຍ່ ມັນບໍ່ແມ່ນ ສີນ້ອຍມັນແພງ. ກ່ອງໜຶ່ງນີ້ພໍບໍ່? ບໍ່ພໍລະກ່ອງໜຶ່ງ. ຄັນ ເພາະມັນ ອັນນັ້ນ ໂຕ ໂຕກົດ ຄືແມ່ນກ່ອງ ພໍຢູ່. ຕາຊິທາມັນ ເຮົາກໍຊິໄດ້ປາດຄິ້ວຄືຈັ່ງຊີ້ແຫຼະເນາະ ຂອງເຂົາກໍເປັນຈັ່ງຊັ້ນ. ເຮັດຄິ້ວແຫຼະ ຄິ້ວ. ແຕ່ວ່າຈັ່ງບໍ່ ມັນຈັ່ງບໍ່ ມັນດົກ ຫຼືວ່າໃສ່ສີເອົາບໍ່? ສັງກະສີນີ້ມັນບໍ່ດົກເດ້. ຍາມຜູ້ເພິ່ນຊື້ເອງກໍໄດ້ ແຕ່ມື້ອື່ນເຮົາຊິເຮັດຕົງໂຕນີ້ນັ້ນນະ. ເຈົ້າເຮັດແນວອື່ນຖ້າບໍ່? ເຮັດແນວອື່ນກໍໄດ້ ບໍ່ເປັນຫຍັງ ໃຫ້ຜູ້ເພິ່ນຊື້ເອງກໍໄດ້. ໄດ້ ໃຫ້ສີເຮົາຊື້ເອງ. ຈະງ່າຍ ມັນງ່າຍກວ່າ. ແມ່ນ ເພາະວ່າໂຕນີ້ມັນຢູ່ຂອບ ໃສ່ຂອບ. ຂະຫຍາຍຕົງນີ້ກ່ອນ. ແມ່ນ. ຂະຫຍາຍຕົງແລ້ວກໍປູແປ້ນເລີຍ. ຕື່ນເຊົ້າຢູ່ດອກເຈົ້າ. ເຊົ້າຢູ່ດອກ ບໍ່ຍາກ. ເພື່ອມາຮອດພີ້ກໍປະມານ 9 ໂມງໄດ້ບໍ່? ສ່ຳນັ້ນແຫຼະ. ທັນຢູ່ດອກ. 9 ໂມງແຫຼະ 8 ໂມງ 9 ໂມງແຫຼະ. ໂອ້ຍ ເຊົ້າແລ້ວ ລາວກໍຫາກໍມາເຮັດອັນນັ້ນ. ເຮັດຄ່ອຍມາແຫຼະ. ຂ້ອຍກໍມາແຕ່ເຊົ້າ. ລາວຕີຕົວນີ້ທ່ານີ້. ເປັນວຽກຄືວຽກນະເນາະ. ແມ່ນ. ມາໄວ້. ໂອເຄ ໂອເຄ. ຢຸດແລ້ວບໍ່ບັດນີ້ອ້າຍ ຫຼືວ່າເຮັດຕົວໃດຕໍ່ບັດນີ້? ເຮັດຕໍ່ ຍັງເຮັດຕໍ່. ຍ້າຍຕົງຕໍ່. ແກະເປັນກົບເລີຍເນາະ. ໄຟນີ້ຕໍ່ມາແຕ່ເຮືອນເອື້ອຍເຈົ້າບໍ່? ໂດຍ. ບັດຄັນວ່າເຈົ້າມາຂຶ້ນເຮືອນນີ້ແຫຼະ ກໍຈັ່ງຊິຕໍ່ນຳເພິ່ນນີ້ບໍ່? ລາວບໍ່ມີໄຟຟ້າເອງເນາະ. ແພງບໍ່ຄັນເຂົ້າເອງຢູ່ພີ້? ຫຼັກມັນກໍໃກ້ໆນີ້ ຫຼັກມັນນີ້ເນາະ. ເທົ່າໃດຢູ່ພີ້? ເທົ່າໃດເຄີຍ ເທົ່າໃດອ້າຍເຂົ້າໄຟຢູ່ພີ້? ຈັ່ງວ່າຄືກັນ. ມັນກໍອີງຕາມເປັນ ດຽວນີ້ຈັກແນວໃດເຂົາຈະເອົາ ບໍ່ຮູ້ເລື່ອງຂອງເຂົາໃນເລື່ອງໂຕນີ້. ຕ້ອງຖາມການໄຟຟ້າພຸ້ນແຫຼະເນາະ. ແມ່ນ. ຖາມຜູ້ມາລົງຈັກລ້ານ ພີ່ນ້ອງ ຈັ່ງວ່າກັນ. ດຽວບ່າວນົງລົງກັນ ລົງ 3 ລ້ານນີ້ບໍ່ຕ່ຳແລ້ວ ປະມານວ່າ 5 ລ້ານບໍ່ນີ້? ແມ່ນ. ປະມານ 4 ປະມານ 5 ສ່ຳນັ້ນ. ປະມານນັ້ນ. ດຽວນີ້ແພງເດ້ ກໍບໍ່ 3 ປີຫຼັງ. ກໍ ເອົາລົງ 3-4 ປີຫຼັງຍັງ 4 ລ້ານ. 4 ລ້ານບໍ່? ໂອ້ ແພງເດ້. ກໍຍັງໄຄວ່າມັນບໍ່ເປືອງສາຍນີ້ ໃກ້ໆເລີຍ. ແມ່ນ. ງ່າຍຢູ່ ດຶງເທົ່ານີ້ເລີຍ ສະບາຍຢູ່. ມັນບາງເຈົ້ານີ້ ປ້າ ຢູ່ໄກຊັ້ນນະ ດຶງມາບໍ່ໄດ້ງ່າຍ. ອັນນີ້ສະບາຍຢູ່ ເຮືອນນ້ອງເດີມນີ້ງ່າຍ. ເສົາເອງ ມີໄຟເອງກໍດີ. ແມ່ນ ສະດວກສະບາຍພີ່ນ້ອງເອີຍ. ກັບຫ້ອງນ້ຳຫ້ອງໃນຫັ້ນແຫຼະເນາະ ພີ່ນ້ອງເພິ່ນກໍທັກຖາມເຂົ້າມາຫຼາຍຢູ່ເດ້ ວ່າຢ່າລືມຫ້ອງນ້ຳນ້ອງເດີມເດີ ວ່າຊັ້ນ. ຈັກຊິເຮັດຢູ່ໃສ ຄັນວ່າເຮັດ ຄັນວ່າມີເງິນມີທອງກໍໄດ້ເນາະ. ເຮືອນເດ້ ເກົ່າເດ້. ແຈເພິ່ນບໍ່? ພຸ້ນແຫຼະເນາະ ຊິເໝາະໆແດ່. ນ້ຳກໍບໍ່ທັນໄດ້ ເຮືອນຄົວຄືກັນ. ຊິເໝາະໆທັງນັ້ນແຫຼະພີ່ນ້ອງເອີຍ. ເຮັດຫ້ອງນ້ຳຫ້ອງໃນແລ້ວກໍຂຸດຍາກບໍ່ເຕີບເດ້ ເບິ່ງຊົງນີ້. ດິນໃຫຍ່ ຫີນຫຼາຍ. ດິນຫຼາຍຊ້ຳ. ຂະໜາດນີ້ຍັງບໍ່ເລິກ ຍັງຫີນໃຫຍ່. ຫ້ອງນ້ຳນີ້ຍາກແນ່ເດ້ ເຮົາບໍ່ຍອມໄປພຸ້ນ. ເປັນເສົາຕົວນີ້ ຍາກໄປດິນເອື້ອຍລະ ເປັນບ່ອນເຄິ່ງກາງ. ເພິ່ນຊິໃຫ້ບໍ່? ຢ່າເນາະ ແລ້ວຈັ່ງວ່າກັນອັນນັ້ນ. ແຕ່ວ່າມື້ອື່ນນີ້ຈັ່ງໃດກໍໄດ້ມຸງເນາະອ້າຍເນາະ ໄດ້ມຸງບໍ່ມື້ອື່ນນີ້? ຄືຊິໄດ້ມຸງຕິບໍ່? ຈັ່ງວ່າຄືກັນ ຈັກທັນຈັກບໍ່. ຕ້ອງເບິ່ງສີເບິ່ງຫຍັງເຮົາອີກແດ່ເນາະ. ສີອ່ອນແຮງ. ແມ່ນ ສີແຮງໄວກໍໄດ້ມຸງ. ເພາະວ່າຕ້ອງຕີຕົວນີ້ຊະກ່ອນເນາະ. ຕີຕົວນີ້ກ່ອນແລ້ວຈັ່ງໄດ້ມຸງພີ່ນ້ອງ. ຕີໄມ້ອີຫຍັງເພິ່ນເອີ້ນນະ ໄມ້ລູກເຂີຍບໍ່? ທາງບ້ານເອີ້ນໄມ້ລູກເຂີຍ ໄມ້ ລູກຕັ້ງ ແປ້ນລົມ. ແປ້ນລົມ. ແລ້ວແຕ່ ເຂີຍ. ແລ້ວແຕ່ຜູ້ຊິເອີ້ນ. ໄປ ມາພີ້ມາ ໃຫ້ຊ່າງເພິ່ນເຮັດງານບັດນີ້. ມາ ລົງມາພີ້ກ່ອນນ້ອງເດີ. ຖືວ່າປາແດກເຈົ້ານະ ຊິຄ່ຳແລ້ວເດ້ພີ່ນ້ອງ. ປ້າ ຮ້ອນແທ້ນີ້ພີ່ນ້ອງ ຝົນຕົກແທ້ໆແຫຼະມື້ແລງນີ້. ແຕ່ວ່າລີກໍຊິລ່ຳລາແລ້ວໄດ໋ບາດນີ້ ມັນຄ່ຳແລ້ວ. ໂອ້ຍ ເມື່ອຍເດ້ ເປັນວິນເປັນວຽນແຫຼະ. ກົມອຸຕຸແຈ້ງມາແລ້ວໄດ໋ວ່າ ຝົນຊິມາເດ້. ມື້ໃດ? ຕອນແລງນີ້ເດ້ນີ້ ເມືອງທ່າແຕງນີ້. ເບິ່ງໃນເສື້ອຂ້ອຍນະ ຮ້ອນສ່ຳໃດ. ເປັນຫຍັງ? ຈະເປັນແສກເກືອ ມັນແຄບ ໃສ່ເສື້ອບໍ່ເຈັບນີ້. ເອີຍ ພີ່ນ້ອງເອີຍ ດຽວບໍ່ໄດ້ຄິດໄລ່ມັນກ່ອນ. ຄືມື້ກ່ອນຫັ້ນ ບ່າວລີເງິນມັນເຫຼືອຢູ່ 200,000 ປາຍບໍ່ ແລ້ວບ່າວລີຊື້ເຂົ້າມາໃຫ້ນ້ອງເດີມແດ່ ນີ້ນະພີ່ນ້ອງເອີຍ. ເວົ້າເລື່ອງເງິນຊື້ແນວຢູ່ແນວກິນ ຊື້ຕີນຊອກຕີນເສົານີ້ແຫຼະ. ບ່າວລີໄລ່ເບິ່ງແລ້ວມັນເຫຼືອ ແລ້ວກໍມັນເຫຼືອ ໄລ່ມາໄລ່ມາ ຊື້ຜັກຊື້ຫຍ້າ ແລ້ວເຫຼືອເງິນຢູ່ 200,000 ປາຍ ແລ້ວບ່າວລີຊື້ເຂົ້າມາໃຫ້ນ້ອງເດີມອີກມື້ນະ ເຂົ້າ 10 ໂລ ພໍໄດ້ໃຫ້ເພິ່ນ. ຍັງຫຼາຍບໍ່? ຍັງໜ້ອຍດຽວ. ຍັງໜ້ອຍດຽວໜຶ່ງ. ກິນສອງຄົນລາວກໍໄດ້ພີ່ນ້ອງເນາະ. ຄັນເບິດແລ້ວຊິເອົາໃສກິນບັດນີ້? ແລ້ວຈ້ອຍແລ້ວບັດນີ້ເນາະ. ອົດເອົາ. ອົດເອົາ ເວົ້າເວີ ເວົ້າຄື ຂໍນຳເອື້ອຍເຈົ້ານີ້ນະ ເອື້ອຍລາວມີຫຼາຍຢູ່ບໍ່ຊະ? ຄັນເຈົ້າເບິດອີ່ຫຼີ ເຈົ້າລາວເພິ່ນກໍໃຫ້ກິນລາວ ກໍແບ່ງໃຫ້ລາວ ຫຼືວ່າຈັ່ງໃດ? ເອົາແຫຼະ ນ້ອງເດີມນີ້ ຄືຢ່າແລ້ວ ເວົ້າບໍ່ໄດ້ກໍບໍ່ເປັນຫຍັງ. ເພາະລາວຢູ່ສອງຄົນ ລາວກໍຕ້ອງມີເງິນຕິດຕົງຕິດໂຕແດ່ແຫຼະ ພີ່ນ້ອງເນາະ ເງິນໄປຊື້ເຂົ້າຊື້ນ້ຳກິນ. ເຖິງຫຶງມາແລ້ວຝົນກໍໄດ້ ເງິນມັນເຫຼືອຈາກຊື້ເຄື່ອງຂອງມື້ນັ້ນເດີ ມັນເຫຼືອບໍ່ຫຼາຍ ເຫຼືອຢູ່ 100,000. ເຈົ້າວ່າ ເຈົ້າໄວ້ຕິດໂຕ ເຈົ້າຢາກຊື້ຫຍັງກໍຊື້ເດີ. ໂດຍ. ເງິນຂອງແມ່ໃຈດີເພິ່ນ ມັນເຫຼືອຢູ່ປະມານ 100,000 ນີ້ແຫຼະ ບໍ່ໄດ້ໄລ່ເບິ່ງ ກໍມາມອບໃຫ້ນ້ອງເພິ່ນຊະ ພໍໄດ້ຊື້ຢູ່ຊື້ກິນ. ມີແຕ່ມື້ນີ້ຂ້ອຍຊິກັບບ້ານກ່ອນເດີ ຊິເມືອບ້ານແລ້ວ. ຄິດຮອດເມຍແຫຼະ. ບໍ່ຄິດຮອດນ້ອງເດີມບໍ່? ອໍ ກໍຢູ່ນຳກັນຫຼາຍມື້ແລ້ວເດ້. ເມືອບ້ານພຸ້ນລະຄິດຮອດເຈົ້າແລ້ວບາດນີ້ ຢາກມາພີ້ແລ້ວບາດນີ້. ຢູ່ພີ້ຄິດຮອດເມຍບາດນີ້. ເມືອບ້ານຄິດຮອດນ້ອງເດີມບາດນີ້. ພີ່ນ້ອງ ຄິດຮອດຄືກັນ ຢາກໃຫ້ເຮືອນຊານແລ້ວ ເຈົ້າກໍໄດ້ ອີບາບເນາະ ໃຫ້ມັນແລ້ວມັນທົ່ວ ຊິໄດ້ຢູ່ເຮືອນຢູ່ຊານໃໝ່ໆ ພີ່ນ້ອງເອີຍ ໃໝ່ໆ ຄືໝູ່ ຄືບ້ານຄືເມືອງໝູ່ ແລ້ວແລ້ວກໍແລ້ວ. ແຕ່ວ່າກໍຍັງໂອເຄແລ້ວ ມັນເປັນໂຄງຮ່າງແລ້ວເບິດແຫຼະ ພີ່ນ້ອງເອີຍເນາະ. ໄປ ມາລູກພີ່ນ້ອງ ມານັ່ງຢູ່ພີ້ໜ້ອຍໜຶ່ງບັດນີ້. ເອີ ມານັ່ງຢູ່ນີ້ໜ້ອຍໜຶ່ງ ຂ້ອຍຊິຝາກອັນນີ້ໃຫ້ ອັນນີ້ແດ່ໜ້ອຍໜຶ່ງເດີ ໃຫ້ຊ່າງເດີ. ໂອ້ ມີເອື້ອຍພອນທິບ ຜູ້ເພິ່ນຝາກເຈົ້າໄປທຳບຸນຢູ່ວັດຫັ້ນ ເພິ່ນຝາກອັນນ່າ ເພິ່ນຝາກເງິນມາໃຫ້ຊ່າງຜູ້ຕັດໄມ້ຫັ້ນແຫຼະ ນ້ອງເຂີຍເຈົ້າຫັ້ນແຫຼະ. ໂດຍ. ເພິ່ນຝາກເງິນມາ 1,000 ພີ່ນ້ອງ 1,000 ບາດ. ແຕ່ວ່າບ່າວລີນັດ ມື້ນີ້ຫັ້ນນັດເພິ່ນໄປຢູ່ບ້ານນ້ອງສາລີ ແຕ່ລາວຫັ້ນບໍ່ວ່າງ ລາວກໍເລີຍວ່າ ກໍເລີຍໃຫ້ ຊິຝາກໃຫ້ບ່າວອານົງນີ້ເປັນທຸລະໃຫ້ຕໍ່ແດ່ເດີ ເພິ່ນຝາກມາ 1,000 ບາດເດີ. ໂດຍ. ໄປຝາກໃຫ້ເພິ່ນ ລາວຊື່ຫຍັງເກາະ? ຊື່ສີ. ຊື່ສີ ຊ່າງສີ. ຊ່າງສີ. ເພາະວ່າທາງອັນເອື້ອຍເພິ່ນເຫັນແລ້ວກໍເພິ່ນສົງສານວ່າຊັ້ນ ເພິ່ນລິຕົນຫັ້ນນະ ເຫັນລາວ ເຫັນລາວລຸຍວຽກລຸຍງານເຕັມທີ່ວ່າຊັ້ນ ເພິ່ນເຫັນແລ້ວກໍມັກວ່າຊັ້ນ ຊຶ້ງໃນນ້ຳໃຈລາວ ບຸກຈົນຄ່ຳຈົນມືດມື້ນັ້ນກະ ແລ້ວກໍລາວຊ່ຽວຊານພ້ອມຕັດໄມ້ ຖືວ່າຄ່ອງແຄ້ວແຮງເນາະ. ໂດຍ. ນ້ອງລາວເຮັດງານນີ້ ໂອ້ ສຸດຍອດ ສຸດຍອດ. ໂດຍ. ພີ່ນ້ອງເອີຍ. ຂໍຂອບໃຈທາງເອື້ອຍ ເອື້ອຍພອນທິບ ໂດຍ ຜູ້ເພິ່ນ ພອນທິບເດີເນາະ. ຈິງໆ ກໍ ທີ່ເອີ້ນວ່າເຫັນແລ້ວກະເຫັນທັງນ້ອງເຂີຍແຫຼະເນາະ. ແມ່ນ ເຫັນແລ້ວກໍສົງສານ ແທນເພິ່ນຫຼາຍ. ໂດຍ ໂດຍ ໄປແນວນັ້ນເດີນ້ອງເດີມເດີ ມັນຊິຄ່ຳ ຂ້ອຍໄປປະເດີບັດນີ້ເດີ. ໂດຍ ໂອກາດໜ້າຟ້າໃໝ່ເຈີກັນໃໝ່ເດີ. ໂດຍ. ຢູ່ດີມີແຮງ ໂຊກໝານເນາະ ໃຫ້ແລ້ວໄວໆ ໃຫ້ໄດ້ຂຶ້ນນອນໄວໆ ເຮືອນຊານກໍໄດ້. ແຕ່ນັ້ນເນາະ ໄມ້ແປ້ນ. ແມ່ນ. ໂຊລາ. ໄມ້ແປ້ນ ໄມ້ໂຊລາຫັ້ນແຫຼະ ຍັງບໍ່ພໍ ກໍຄ່ອຍເຮັດຄ່ອຍເປັນຄ່ອຍໄປຫັ້ນແຫຼະ ເພິ່ນກໍບໍ່ປະບໍ່ຖິ້ມດອກເນາະ. ຜູ້ໃຫຍ່ໃຈດີເພິ່ນກໍ ເພິ່ນລິຕົນນ້ອງເດີມກໍຫຼາຍ ພີ່ນ້ອງເອີຍ ເພິ່ນບໍ່ປະບໍ່ຖິ້ມດອກເນາະ. ເອົາ ຢູ່ດີມີແຮງເດີ. ໂຊກດີເດີ ເດີນທາງປອດໄພ. ເຈົ້າ ເຈົ້າ ໂອເຄ ໄປ ເອົາບັດນີ້ ສະບາຍດີ ບ່າວເຈັບ ສະບາຍດີ. ບ່າວເຈັບ. ສະບາຍດີ ສະບາຍດີ. ນ້ອງເດີມໄປໃສເນາະ? ເອີຍເນາະ ຢູ່ພີ້ ພີ້ຫວານໃຈເຈົ້ານະ. ມື້ອື່ນກໍໄດ້. ສະບາຍດີ ເຈັບ ສະບາຍດີ ຜູ້ໃຫຍ່ໃຈບຸນ ຖາມສະບາຍດີ. ແລ້ວ ເສື້ອງາມເນາະ. ຄັນວ່າໃສ່ ເຮົາໃສ່ໄມ້ແປ້ນ ເຮົາບໍ່ຊື້ກໍໄດ້ເນາະ. ໂດຍ ມີແຕ່ແນວນີ້ນ້ອງວ່າເນາະ ຊື້ສີມາກໍຄືເກົ່າ ພີ່ນ້ອງເອີຍ. ມັນຊິແພງຄືເກົ່າ. ແພງຄືເກົ່າ. ມາ ມາ ມານັ່ງ. ກໍເລີຍວ່າໃຫ້ອ້າຍເອົາໄມ້ເຊລາຍິງເຂົ້າເລີຍ. ໂດຍ ໃສ່ແປ້ນແລ້ວກໍເຮັດເລີຍ. ໂດຍ ໂດຍ ໂດຍ. ເພາະເຮົາຊື້ສີມາຄືເກົ່າ. ແມ່ນໆ. ມັນກໍແພງ. ມັນກໍຍັງຊິໄດ້ເສຍ ແພງເດ້. ຂັ້ນຕອນຢູ່. ຫຼາຍຂັ້ນ ຫຼາຍຂັ້ນຫຼາຍຕອນ. ໃສ່ ຍິງໃສ່ໄມ້. ແມ່ນ. ໂອເຄ. ຍິງເຂົ້າໄມ້ເລີຍກໍແລ້ວ. ແມ່ນ. ມັນຕົວນັ້ນບໍ່ຕ້ອງໄດ້ທາສີ ແລ້ວກໍຕ້ອງໄດ້ເຮັດຫຼາຍຢ່າງເລີຍ ກໍ ໃສ່ໂລດ ເບິດຈັກແຜ່ນກໍຢ່າມັນ. ແພງຄືກັນ ສ່ຳກັນ ເຮົາບໍ່ຄ່າ ເຮົາຄິດໄລ່ກັບເບົາຫຼີມື້ໜຶ່ງເນາະ ສະເລ່ຍ. ຄັນວ່າເອົາຊື້ນັອດມາ ເຮົາຍິງໃສ່ແລ້ວກໍ ມັນກໍງ່າຍ ໄປຈັບຍັດຂຶ້ນເລີຍ. ແມ່ນ ແມ່ນ. ມີແຕ່ເອົາເງິນໃຫ້ອ້າຍໄປຊື້ນັອດໄດ້ບໍ່ ຫຼືວ່າມື້ອື່ນ? ນ້ອງມາມື້ອື່ນກໍໄດ້ ພວກອ້າຍຊິເຮັດ ເຮັດຕົງບໍ່? ແມ່ນ. ໂອເຄ ມີແຕ່ຊື້ນັອດ ນັອດຍາວບໍ່? ນັອດສັ້ນກໍໄດ້. ປະມານ ປະມານ 3 ເຊັນ. 3 ເຊັນ ຫົວນັອດ. ແມ່ນ ຫົວນັອດ ແປດ. ແມ່ນ. ຫຼືວ່າໃຫ້ຂ້ອຍພາໄປຊື້ບໍ່ ກາຍຮ້ານຫວຽດນີ້ບໍ່? ຢູ່ນີ້ບໍ່? ຢູ່ນີ້ບໍ່? ມີ ມີ. ມີບໍ່? ໄປຊື້ເລີຍບໍ່? ໄປຊື້ເລີຍກໍໄດ້ ພໍດີຖ້າບໍ່ເຈັບ. ໂອເຄ ໄປ. ແລ້ວກໍແລ່ນມາໃຫ້ລາວ ມັນຈັ່ງງ່າຍ. ໂດຍ. ຂ້ອຍຊິພາແລ່ນໄປຊື້ຄາວດຽວ. ໂດຍ ມື້ອື່ນພໍດີນ້ອງມາບາງທີ ໃຫ້ລາວເຮັດໂລດ. ບໍ່ຮູ້ເດ້. ແມ່ນ. ມາຊ້າຫຼືໄວນະ. ໄປ. ໄປ ໄປ ຈະໄປຊື້ມາໃຫ້. ຈື່ແລ້ວວ່ານັອດຫຍັງເກາະ? 3 ເຊັນ. ອັນບ່າວເຈັບ ຈັກໜ່ອຍເຂົ້າມາເດີ ໄປຊື້ນັອດມາໃຫ້ຊ່າງຄາວດຽວ. ນີ້ບໍ່ ບລັອກ ອັນນັ້ນມັນບໍ່ມີຕົວນັ້ນນະ. ໂອ້ ໂດຍ ໂດຍ ໂດຍ. ໂອເຄ ໄປ ໃສ່ນັອດ ໄປຊື້ມາໃຫ້ລາວ. ໂດຍ ໂດຍ. ດຽວຊິເອົາໃຫ້ ຊິເອົາປາຫຼ້າໃຫ້ບ່າວຕູນ ບ່າວເຈັບກ່ອນ ພີ່ນ້ອງ ບັດເມືອພຸ້ນແຫຼະ ເພາະເຮົາຍັງຊິເຂົ້າມາຢູ່ເດ້. ຈັບບໍ່? ບໍ່ ໄດ້ແລ້ວ. ກອກເລີຍ. ປິດກ່ອນ ໄປ. ໄດ້ແລ້ວພີ່ນ້ອງ ມີແຕ່ເຮົາຊິອອກໄປພາບ່າວນົງໄປຊື້ນັອດກ່ອນ ແລ້ວກໍບັດມາແລ້ວຈັ່ງແນວໃດກໍຈັ່ງວ່າກັນເນາະ. ເອົາອັນນີ້ມາໃຫ້ເພິ່ນ ໃຫ້ມັນເຮັດໃຫ້ມັນແລ້ວກ່ອນ ພໍດີຖ້າວ່າເຈັບເລີຍ ເຈັບແລ້ວກໍກຳລັງຄຸຍກັບນ້ອງເດີມຢູ່. ໄປ ຝາກແດ່ເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເຮືອນນ້ອງເດີມ ຕອນນີ້ຂາດໄມ້ແປ້ນຝາ ຂາດໄມ້ໂຊລາ ແຕ່ວ່າບ່າວລີຊິເດີນທາງກັບກ່ອນແລ້ວກັບບ່າວຍາວ ແນວໃດກໍຈະວ່າກັນ ຝາກທາງບ່າວອານົງຫັ້ນແຫຼະ ທີມງານລາວໃຕ້ເຮົາເບິ່ງດູແລຕໍ່ເນາະ. ກໍປະສານຫາກັນ ມີຫຍັງກໍໄດ້ ບໍ່ມີບັນຫາພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງພີ່ນ້ອງ ບາຍບາຍ ເຈີກັນເດີ.